ບ່າວລີກໍຍັງຢູ່ເປັນໝູ່ນ້ອງສາຍຟ້ານີ້ແຫຼະ. ຊ່າງກໍເມືອແຫຼະ ຊ່າງກໍເມືອ ທີມງານກໍເມືອເບິດແລ້ວ ສະໝໍ້ສະໝີບາດນີ້ກໍໄດ້. ອັນນີ້ເຂົ້ານີ້ ຄັນວ່າກະວ່າຝົນຕົກແລ້ວເຈົ້າລົງໄພກັບນາຄຸມໄວ້ເດີ. ຄືບໍ່ຄຸມໄວ້ໂລດ ຊິວ່າແມ່ນຫົວເມືອໄດ໋. ຮະ? ຊິວ່າແມ່ນຫົວເມືອໄດ໋. ຢ້ານບໍ່ຮູ້ເມືອບໍ່? ໂດຍ. ຢຽບຫົວເຂົ້າໄດ້ຫຳເອີຍ. ໃຫ້ເພິ່ນເຂົ້າພັກຜ່ອນແຫຼະ ເພິ່ນ ເບິ່ງກ່ອນ ເບິ່ງອ້າຍຊິຊ່ອຍ. ບໍ່ໄດ້ຍິນດອກ ມັນລົມ. ຄ່ອຍໆ ກໍດຶງລົງຫຼາຍໆ ແລະ ເງິນເຈົ້າຍັງບໍ່ລູກ? ຍັງຢູ່ 10 ພັນ. ມື້ຄືນນີ້ຄືວ່າຍັງ 15? ເຮົາໄປຊື້ຂະໜົມ 5,000 ນະໄດ໋. ໂດຍ 5,000 ຊື້ຂະໜົມ. ໂດຍ. ຊື້ຢູ່ໃສ? ຊື້ຢູ່ຮ້ານ ເຮົາຊ່າງໄປຊື້ເຈຊູ ເຮົາກໍເລີຍໄປນຳເພິ່ນ. ເຊົ້ານີ້ບໍ່? ເຮົາບໍ່ຢ້ານໃຜນະເຮົາ. ເຈົ້າບໍ່ຢ້ານໃຜ? ເຮົາຢູ່ຄົນດຽວ ເຮົານອນໄວ. ເຮົານອນນະ ເຮົາມີແຕ່ຫົວເມືອ ມີແຕ່ເຮົາກະນົກມາຫານັ່ງຫຼິ້ນ. ເຮົານອນຕື່ນເຮົາເອງ ເຮົານອນຕື່ນເຮົາສ່ອງເບິ່ງຕາເວັນ ເຮົາສ່ອງເບິ່ງ ເຮົາກະນົກເລີຍ. ຄືນມື້ວານນີ້ເຮົານອນຕື່ນຕີ 3 ເຮົານອນແມ່ງມາຫາເຮົາເລີຍ. ໂອ້ຍ ຫງອຍເຫງົາແລ້ວສາຍຟ້າເຮົາ. ໃຊ້ໄຟຕົວນີ້ໄດ້ຫາມ ບໍ່ໄດ້ວິວ ບໍ່ສຽບກະຢ່າ. ບໍ່ ຍັງມັນ ເພິ່ນປະໄວ້ໃສ? ຢູ່ເຮືອນ. ເພິ່ນຢ້ານຝົນຕົກ ກໍຢ້ານມັນຊັອດ. ມັນຊົງຊິມືດໆຫັ້ນນະ ກໍບໍ່ໄດ້ມີຫຍັງຕິນີ້ກໍບໍ່. ສາຍເພິ່ນໄວ້ໃສ? ຢູ່ເຮືອນ. ເກັບໄວ້ລະບໍ່? ຢ່າລະ ມັນເຮືອງຢູ່ ຮຸ່ງຢູ່ດອກ. ສະບາຍດີຮະ? ສະບາຍດີ. ສະບາຍດີ. ໂອເຄ ມີແຕ່ສຸມ ມາສຸມໄຟນີ້ລະໄວ້ນີ້ ສຸມໄຟໄວ້ ແລ້ວກະໄອ້ເຈົ້າໄປເກັບອັນນັ້ນເດີ. ເກັບຫຍັງ? ໄປເກັບອັນແນວກິນເດ້ ເຂົ້າປຸ້ນນະ ຍັງປະໄວ້ນັ້ນພຸ້ນ ໄວ້ກິນ ເຈົ້າໄວ້ກິນແລງໄວ້ແຫຼະ. ເຈົ້າຊິບໍ່ກິນເຂົ້າແລງອີກບໍ່? ບໍ່. ຮະ? ບໍ່. ປາມັນຊິບໍ່ບູດຊື່ບໍ່ ສາເຂົ້າປຸ້ນນະ? ຕາຍຄັກໆປານນີ້. ອ້າຍຊື້ເຂົ້າປຸ້ນມາໄວ້ໃຫ້ ປຸ້ນແຕ່ມື້ເວັນນີ້ແຫຼະ ກໍມັນອາກາດເຢັນຢູ່. ສຸມໄຟໄວ້. ທັກທາຍສະບາຍດີເດີພີ່ນ້ອງເດີ ຍາມມື້ຄ່ຳມື້ແລງ ບ່າວລີກໍຍັງຢູ່ເປັນໝູ່ນ້ອງສາຍຟ້ານີ້ແຫຼະ. ຊ່າງກໍເມືອແຫຼະ ຊ່າງກໍເມືອ ທີມງານກໍເມືອເບິດແລ້ວ ສະໝໍ້ສະໝີບາດນີ້ກໍໄດ້. ຈັກໜ້ອຍບ່າວລີກໍຊິເມືອຄືກັນ ບ່າວລີກໍໄດ້. ມັນຄ່ຳແຫຼະ. ຢູ່ເບິ່ງຄວາມລຽບຮ້ອຍນຳນ້ອງເພິ່ນຈັກໜ້ອຍ ແລ້ວກໍຊິອອກເມືອແຫຼະ. ຫາກໍຂຸດຂຸມຫ້ອງນ້ຳແລ້ວ ປາດໂທ້ ອາກາດໜາວກໍກາຍເປັນຮ້ອນບາດນີ້. ພະເຈົ້າຄະແນຊິວ່າເອົາຊື່ໆ. ບໍ່ຕຽງເພິ່ນມາບໍ່ທັນຊ້ຳ ມື້ນີ້ເພິ່ນໄປບ້ານນ້ອງສິງໄຊພຸ້ນ ໄປຢ້ຽມທາງພຸ້ນ. ຈັກບໍ່ນ້ອງສິງໄຊ? ບໍ່. ເຈົ້າບໍ່ເຫັນບໍ່ຄລິບລາວຜູ້ປາກເປື່ອຍໆນະ? ບໍ່ເຫັນ. ປາກໃຫຍ່ໆນະ. ເຮົາບໍ່ເຫັນ. ຄືວ່າແລ້ວແຕ່ກີ້ບໍ່ມີໂທລະສັບເນາະ. ພີ່ນ້ອງ ນ້ອງຜູ້ເຈັບຕານະ ກະຕອນນີ້ເພິ່ນຢູ່ຂອນແກ່ນເດີພີ່ນ້ອງເດີ ຢູ່ ກຳລັງໄປໂລງບານສີນະຄະລິນຂອນແກ່ນ ມື້ອື່ນຊິເຂົ້າໄປພົບໝໍວ່າຊັ້ນ ໄປຕາມໝໍນັດແຫຼະ. ເພິ່ນກະມີເງິນຢູ່ 20,000 ກວ່າບາດ ຕາມທີ່ບ່າວລີໄປຄຸຍກັບເພິ່ນມື້ນັ້ນ. ໄປເພິ່ນກະໄດ້ ພີ່ນ້ອງຢູ່ໃກ້ຢູ່ໄກກະໄປຢ້ຽມລາວແດ່ ກະບາບລາວ ບ່າວລີກະໄດ້ເຫັນແລ້ວກະ ໂອ້ຍເນາະ ທາງນ້ອງຜູ້ເຈັບຕາຫັ້ນພີ່ນ້ອງເອີຍ ພໍ່ເພິ່ນພາໄປໂລງບານແລ້ວ ກຳລັງໄປສີນະຄະລິນຂອນແກ່ນ. ຝາກພີ່ນ້ອງເດີ ພີ່ນ້ອງຢູ່ໃກ້ຢູ່ໄກກະມີເວລາກະໄປຢ້ຽມລາວແດ່ ກະບາບລາວແຮງນະ ບ່າວລີກະໄດ້ເຫັນແລ້ວກະ ນ້ອງຄົນ ເບິ່ງຊິເອົາເບີພໍ່ເພິ່ນໃຫ້ ພໍ່ເພິ່ນສົ່ງເບີມາໄວ້ໃຫ້ຢູ່ເນາະ ເປັນເບີໄທພີ່ນ້ອງ ອັນນີ້ເດີ. ຊິບອກເບີພີ່ບອກນ້ອງ ເບີພີ່ເບີນ້ອງໃຫ້ ນີ້ພີ່ນ້ອງ ເປັນເບີໄທ ນີ້ 098 098 554 1366 098 554 1366 ເນາະ ເປັນເບີຂອງພໍ່ນ້ອງ ຜູ້ລາວ ນ້ອງເພິ່ນເຈັບຕາຫັ້ນ ນ້ອງເອັດທີນີ້ແຫຼະ ຖ້າຈຳບໍ່ຜິດ. ເຈົ້າໜາວບໍ່ລະ? ໜາວຢູ່ ເຮົາຜິງໄຟ. ອ້າຍຄືບໍ່ທຳມະດາ ໃຫ້ຂຸດອັນນັ້ນຮ້ອນແຮງກີ້ນີ້. ເອົາໄປເກັບນຳມາໄວ້ປະ ຢູ່ກອງເຟືອງພຸ້ນປະ. ເຈົ້າຄືບໍ່ໃສ່ເກີບ? ເກີບເຮົາມັນບໍ່ເຫັນ. ຢູ່ໃສເກີບນະ? ຈັ່ງເຮົາປະແມ່ນຊະ. ປະໄວ້ໃສລະບາດ ບໍ່ໃສ່ຮອດເກີບ. ໂອ້ຍ ອາບນ້ຳເດີ ຮັກສາຄວາມສະອາດແດ່. ຈັບເຂົ້າຈັບອັນນີ້ແຫຼະ ຄັນບໍ່ອາບກະອັນນີ້ ລ້າງແຂ້ງລ້າງຂາເອົາ. ເດ້ເຂົ້າປຸ້ນນະ ຖ້ວຍທີ່ວ່າຊ້ອນໄວ້ຫັ້ນ. ກໍມັນສູງໂພດ. ອັນນີ້ເຂົ້ານີ້ ຄັນວ່າກະວ່າຝົນຕົກແລ້ວ ເຈົ້າລົງໄພກັບມາຄຸມໄວ້ເດີ. ຄືບໍ່ຄຸມໄວ້ໂລດ ຊິວ່າແມ່ນຫົວເມືອໄດ໋. ຮະ? ຊິວ່າແມ່ນຫົວເມືອໄດ໋. ຢ້ານບໍ່ຮູ້ເມືອບໍ່? ໂດຍ. ປ້າ ຍັດເຂົ້າໃຫ້ນີ້. ມີຫຍັງຢູ່ຫະ? ເຂົ້າ. ເອີ ເຂົ້າໄດ້ຫະ ເອົາໄວ້ໂຮມກັນ ເຂົ້າອ້າຍຊື້ມາແຕ່ຮ້ານສົດໆໄດ້ຫະ ເອົາໄວ້ໂຮມກັນລະໜຶ້ງ ອຸ່ນກິນ ບືນໜຸ່ງສູ່ຊ່າງເພິ່ນກິນ ຈັ່ງບໍ່ອັນນັ້ນ ເຂົ້າບໍ່ໄດ້ມີບັນຫາ. ຄືບໍ່ຄຸມໂລດຕິ? ຄຸມກໍຄຸມແຫຼະ ຍາກຫຍັງ ຄັນຊິຄຸມກໍໄດ້ ຄຸມໄວ້ໂລດແລ້ວນີ້. ແຕ່ວ່າມັນອັນນັ້ນ ແຕ່ເຮົາບໍ່ເຖິງ. ເຈົ້າບໍ່ເຖິງ. ເອີ ມາຫັ້ນຊື່ໆ ເອີ ເອົາເຂົ້າມາ. ໂອ້ ເກັ່ງ ເຈົ້າຈະໄປຢຽບຫົວເຂົ້າໄດ້ຫຳເອີຍ. ໃຫ້ມັນເຂົ້າພັກຜ່ອນແຫຼະ ເປັນ ມັນກໍເບິ່ງອ້າຍຊິຊອຍ ບໍ່ໄດ້ຍິນດອກ ມັນລົມ. ເອີ ຄ່ອຍໆ ເອີ ກໍດຶງລົງຫຼາຍໆ ແລະ ມັນແຫ້ງແລ້ວເຂົ້າ ມັນແຫ້ງແລ້ວ. ເອີ ເດ້ດິນບລັອກນະ ບລັອກເອົາມາເຕັງໄວ້ຄັບ. ເບີ ເຕັງໄວ້ຊ່ຳນີ້. ໂດຍ. ບໍ່ໄດ້ຢູ່ເດ້ຫຳເອີຍ. ຢູ່ດອກ. ບັດແລ້ວຈັ່ງເອົາມາເຕັງໃໝ່ເດີ ບັດແລ້ວເດີ. ຕອນນີ້ເຮົາຈັ່ງເອົາມາເຕັງໃໝ່ເຕະ ມັນລົມແຮງ. ເບິ່ງເຕະໃໝ່ເດ້ນີ້ ເຕະຕໍ່ເດ້. ຮຽບຮ້ອຍເດ້. ແຈ້ງຢູ່ດັງໄຟ. ຮະ? ດັງໄຟກໍແຈ້ງເລີຍ. ເອີ ແຈ້ງເສຍແລ້ວນີ້ ມັນກຸບໆ ໄມ້ເຮົາກໍໄດ້ສີ່ແຜ່ນ ພີ່ນ້ອງເອີຍ ໄມ້ສະຫຼາກກໍໄດ້. ເອີ ມານັ່ງພີ້ນຳກັນບາດນີ້. ມາ ພີ່ນ້ອງມາ ມານັ່ງເປັນໝູ່ຫຳກ່ອນ ບາດທີ່ນີ້ກໍໄດ້. ແຕ່ເກົ່າຍັງວ່ານັ່ງອຸ່ນເຄື່ອງນຳກັນກຸ້ມໆຢູ່ນີ້ ສອງຄົນເຂົາເລາະມື້ນີ້ ເມືອປະເບິດເລີຍ. ເອີຍ ໄປຍາວກໍເມືອແຫຼະ ໄປຍາວກໍເມືອ ນິວກໍເມືອ ເພິ່ນມີວຽກເດ້ ເພິ່ນພາເມືອວຽກ. ຊ່າງກໍເມືອ ເຈົ້າກໍຢູ່ ຍັງຢູ່ນຳກັນຢູ່ ແຕ່ເກົ່າກໍໄດ້. ໄປອອກກ່ອນ ໄປຍັງໄປພຸ້ນກ່ອນ ບໍ່ໄດ້ເດ້. ໂອ້ຍ ເອີຍ ກ່ອນ ອັງເກີ ທີ່ເຈົ້າ ສະບາຍດີເດີພີ່ນ້ອງ ສະບາຍດີອີກເທື່ອໜຶ່ງ ຢູ່ທົ່ງນານ້ອງສາຍຟ້າ ພີ່ນ້ອງເອີຍ. ເອີຍ ບັນຍາກາດຊ່ວງແລງໆເນາະ ອ້າຍເພິ່ນກໍຄືຊິເຂົ້ານອນລະ ນອນໄວນ້ອງໆເພິ່ນນີ້ ຄ່ຳລະເພິ່ນຢາກນອນໂລດ ຫາວນອນໂລດ. ເອີ ຍັງຢູ່ເດ້. ຖັງສີເຈົ້າເກັບໄວ້ແລ້ວບໍ່? ຮະ? ຖັງສີອ້າຍຊື້ມານະ ຢູ່ໃນ ໄວ້ໃນບໍ່? ເອີ ຖັງກະສີ ຖັງສີໃຫຍ່ນະ ຖັງສີຫັ້ນໃດ໋ ສີທາໃດ໋ ຍັງ ຢູ່ນີ້ບໍ່? ໂດຍ. ນີ້ລະມັນເຫ່ຍຫັ້ນເນາະ ບໍ່ມີຂີ້ຂະໂມຍຕິ? ບໍ່ມີຕິ. ໂອ້ ເຄີຍມີຄົນມາລັກຫຍັງເຈົ້າຢູ່ບໍ່ແຖວໆນີ້? ບໍ່ ຂ້າງໃນໄດ໋ ມີ. ໝັ້ນໃຈບໍ່? ໂດຍ. ເອີ ຄົນເຮົາຮູ້ໜ້າບໍ່ໄດ້ຮູ້ໃຈ. ເອີ ມັນມີໄຟຢູ່ ໄຟຢູ່ ກໍຍັງວ່າຊ່າງນອນນຳ. ເອີ ຕອນນີ້ກໍ 6 ໂມງ ພີ່ນ້ອງເອີຍ 6 ໂມງ 19 ນາທີ ແຕ່ວ່າຊ່ວງນີ້ມັນຄ່ຳໄວເດ້ ຄ່ຳໄວ ແປັບດຽວກໍຄ່ຳລະ. ແຕ່ເກົ່າ 6 ໂມງນີ້ ເອີຍ ຊ່ວງດຳນານີ້ ຍັງຕາເວັນ ບາງທີຕາເວັນຫາກຳລັງຊິຕົກດິນຊ່ຳນີ້ ກຳລັງຍັງແຈ້ງຢູ່. ຊ່ວງນີ້ຄ່ຳແລ້ວ ໄປແລ້ວ ອາດລາດເລີຍ. ເອີ ເຈົ້າກິນເຂົ້າອີກບໍ່ນີ້? ພໍແລ້ວ. ບາງເທື່ອເຮົາກໍນອນ ຫຼືວ່າຕອນເດິກ? ນອນ ຕອນເດິກກໍບໍ່ກິນ. ກິນເຂົ້າແຕ່ກິນນຳກັນຕະກີ້ພຸ້ນ. ຍັງຫຼາຍບໍ່ລະເຂົ້າເຢັນຫະ? ຍັງຫຼາຍຢູ່ ຍັງຫຼາຍຢູ່. ກໍ ເອົາກັນນອນ ນອນເລີຍ ຫົວ ເງິນເຈົ້າຍັງບໍ່ລູກ? ຍັງຢູ່ 10 ພັນ. ມື້ຄືນນີ້ຄືວ່າຍັງ 15 ເຮົາໄປຊື້ຂະໜົມ 5,000 ນະໄດ໋. ໂດຍ 5,000 ຊື້ຂະໜົມ. ໂດຍ ຊື້ຢູ່ໃສ? ຊື້ຢູ່ຮ້ານ ເຮົາຊ່າງໄປຊື້ຢາສູບ ເຮົາກໍເລີຍໄປນຳເພິ່ນ. ເອີ ເຊົ້ານີ້ບໍ່? ຕອນບ່າຍໂມງ. ເບິດ 5,000 ໜຶ່ງ. ໂດຍ ຂະໜົມຫຍັງລະ 5,000? ຂະໜົມອົມ ຂະໜົມລູກອົມ. ປະຢັດແຮງອີ່ຫຼີພີ່ນ້ອງ 5,000 ນີ້ ມັນເປັນເງິນໄທກະຮອດບໍ່ 5 ບາດ? ເອີ ເງິນ 15 ພັນ. ບັນຍາກາດເລີ່ມໜາວພີ່ນ້ອງ ແຕ່ວ່າຍັງບໍ່ທັນເຖິງ ຍັງບໍ່ທັນໜາວເຖິງຂີດສຸດ. ຖ້າວ່າມັນໜາວຊ່ວງມັນອີ່ຫຼີນະ ໂອ້ຍ ແຮງໜັກ. ຊ່ວງນີ້ຍັງພໍຢູ່ຢູ່ ໄປຂຸດຫ້ອງນ້ຳຫ້ອງໃນກີ້ນີ້ມັນກະເຢັນຂຶ້ນມາແລ້ວນະ ມ່ານຂຶ້ນມາຢູ່ ແຕ່ມັນເຫື່ອອອກຫັ້ນນະ ບໍ່ແມ່ນເຢັນດອກ ມັນຮ້ອນ. ແຕ່ວ່ານີ້ກະເລີ່ມໜາວໆມາແລ້ວບັດນີ້ ເລີ່ມເຢັນໆຂຶ້ນແລ້ວ. ໂອ້ຍ ພົງກຸນໂລດ. ຕະກີ້ຫົກໆນຳນີ້ ຊ່າງລາວເຮັດຕົວ ຕວດຄາວດຽວ ເບິດລາວເຮັດແທນ. ວ່າໄດ້ເລື່ອງຢູ່ ຊ່າງເພິ່ນກະ ມາກະບໍ່ໄດ້ຢູ່ຊື່ໆ ລາວກະເຮັດຫັ້ນເຮັດນີ້ ບລັອກກອກແກກ. ບອກສຽມ. ຮະ? ບອກສຽມເນຍ. ເບາະ. ໂດຍ. ຍ່າງກະປູເດ້ເນາະ. ໃຜນີ້? ສຽມເຮົາ ຍ່າງກະປູບໍ່ຍາວເດ້ນີ້. ກະປູມັນບໍ່ມີແຫຼະ. ບໍ່ໄດ້ມີຕິແນວເຈົ້າຢາກໄດ້ບັດນີ້? ເບິດແລ້ວເນາະ. ໂດຍ. ກີ້ຍັງວ່າບໍ່ມີໂທລະສັບໂທລະຫຍັງໃຊ້. ພີ່ນ້ອງເພິ່ນວ່າຫາຊື້ລົດຖີບໃຫ້ບັກຫຳຈັກຄັນແດ່ ພໍໄດ້ຂີ່ໄປຕະຫຼາດ ພໍໄດ້ຂີ່ໄປຮ້ານຄ້າວ່າຊັ້ນ. ສົມມຸດຢາກໄດ້ຢູ່ບໍ່ລົດຖີບ? ໄດ້ຢູ່. ຂີ່ໄດ້ຢູ່ບໍ່? ເຈົ້າຂີ່ນຳໃສ? ເຈົ້າຂີ່ເປັນ? ຂີ່ເປັນຢູ່. ຂີ່ນຳໃຜລະ? ຮຽນຂີ່ນຳໃຜ? ຮຽນນຳບຸນທະວີຕອນ. ເອີ ໂອ້ຍ ລົດຈັກຂີ່ໄດ້ບໍ່? ບຸນທະວີຂີ່ໄດ້ລົດຈັກ. ເອີ ອ້າຍເຈົ້າຂີ່ໄດ້ ອ້າຍເຈົ້ານະ. ເພິ່ນກໍເວົ້າຢູ່ພີ່ນ້ອງ ແຕ່ວ່າບອລລີເອງກໍຢາກເກັບເງິນໃຫ້ມັນໃຊ້ກ່ຽວກັບເຮືອນກັບຊານນ້ອງນີ້ແຫຼະກ່ອນ ເພາະວ່າແນວອື່ນກໍຈຳເປັນຢູ່ດອກ ພາຫະນະອີ່ຫຍັງໄວ້ຂີ່ໄປວຽກໄປງານ ໄປຫັ້ນໄປນີ້ກໍໄດ້ ແຕ່ວ່າມັນຈະເອົາໂຕເຮືອນນີ້ນະກ່ອນ ເງິນເຮົາມັນກໍ ວົງເງິນ ເງິນເຮົາມັນກໍຈຳກັດຫັ້ນແຫຼະ ວ່າຊັ້ນຊະ ຢາກຊ່ອຍໂຕມັນທີ່ມັນເປັນປະໂຫຍດນີ້ກ່ອນ ແນວອື່ນກໍເປັນປະໂຫຍດຄືກັນຫັ້ນແຫຼະ ແຕ່ວ່າຄັນວ່າລົດຖີບອີ່ຫຼີກໍ 2,000 ກວ່າບາດ ກໍໄຄກວ່າບໍ່ມີຢູ່ ມັນກໍຊິໄວກວ່າ ສົມມຸດວ່າແລ່ນໄປຊື້ກັບຟືນກັບໄຟ ໄປຫັ້ນໄປນີ້ຮ້ານຄ້ານີ້ກໍແປັບດຽວກໍໄດ້ຢູ່ ແຕ່ນີ້ສ່ວນຫຼາຍນ້ອງເພິ່ນກໍຍ່າງໄປ ມີແຕ່ຍ່າງໄປຫັ້ນແຫຼະ ຄັນບໍ່ນັ້ນກໍເອົາລົດລຸງລົດນີ້ໄປ. ໂອ້ຍ ເຂົ້າຄົນງ່າຍນ້ອງເພິ່ນນີ້ກະ ໝູ່ມາຢູ່ນຳໜ້ອຍໜຶ່ງແລ້ວເອົາແຫຼະ ລຶ້ງເພິ່ນແຫຼະ ແປັບດຽວ ພໍຊ່າງມານີ້ກະ ເມືອຢູ່ນຳອ້າຍບໍ່? ຈັກຄືນຈັກມື້? ເມືອ. ກ້າເມືອບໍ່? ກ້າ. ເອີ ໄກເຕີບໄດ໋ຫຳເອີຍ. ເອີ ບໍ່ຢ້ານ. ບໍ່ຢ້ານ. ເຈົ້າເຄີຍໄປເຊໂນບໍ່? ເອົາ ບໍ່ເຄີຍໄປ. ເຮີ້ຍ ຮະ? ເຮົາ ເວົ້າດັງໆແດ່ ບໍ່ໄດ້ຍິນ. ເຮົາບໍ່ຢ້ານໃຜນະເຮົາ. ເຈົ້າບໍ່ຢ້ານໃຜ? ຄືວ່າແນວນັ້ນ. ໄດ້ຍິນບັກຄຳເພິ່ນເວົ້າເລື້ອຍຢູ່ເດ້ ບໍ່ຢ້ານໃຜເພິ່ນວ່າ. ຄັນຢ້ານຄືຊິຢູ່ຜູ້ດຽວບໍ່ໄດ້ດອກເນາະ. ໂດຍ ອ້າຍເບິ່ງເຈົ້ານີ້ ໃຈຄືຊິເຕີບໜຶ່ງຢູ່ ເບິ່ງໃຈນີ້. ຊ່ວງໜຶ່ງຢູ່ຜູ້ດຽວເປັນອາທິດສອງອາທິດກໍຢູ່ໄດ້ສະບາຍ ບໍ່ມີບັນຫາຫຍັງ. ໂອ້ ຄົນກຸກ ເອົ້າ ມາ ມາ ໃຫ້ມັນແປນແຖວນີ້. ແຕ່ວ່າກະ ຮະ? ປີ້ງເຂົ້າກ່ອນ. ປີ້ງເຂົ້າ ມັນຊິແຕກກັນຕິ. ແຕ່ວ່າກໍລະວັງແດ່ເດ້ວ່າ ເພາະວ່າຖ້າເຈົ້ານອນນີ້ມັນລາມລົງໄປ ອັນນີ້ນະ ຮູ້ເລື່ອງໄດ໋ນີ້. ລາມລົງໄປໄຮ່ນາເຈົ້ານີ້ ແຕ່ໂຄບໆໄດ້ເຂົ້າເຈົ້ານີ້. ນອນແລ້ວບໍ່ໄດ້ຮູ້ເມື່ອຫຍັງແມ່ນບໍ່? ລຽບຮ້ອຍເລີຍ ຄັນໄດ້ນອນແຫຼະ. ມາຮ້ອງກໍຊື່ຢູ່ ມາຮ້ອງຕອນນັ້ນກໍໄດ້ ຫຼັບລຶກ. ມາຢູ່ຄົນດຽວເຮົານອນໄວ. ຢູ່ຫຼາຍຄົນນານນອນ. ໂດຍ. ພໍ່ຊ່າງເພິ່ນຢູ່ແລ້ວຈັກໂມງຈຶ່ງນອນ? ເຮົານອນນະ ເຮົາມີແຕ່ຮູ້ເມື່ອ ມີແຕ່ເຮົາກໍລຸກມາຫານັ່ງຫຼິ້ນ. ນອນມີແຕ່ຮູ້ເມື່ອ. ໂດຍ. ຮູ້ສຶກໂຕໄວ. ໂດຍ. ຄັນລາວຢູ່ ຈັກໂມງ ສົມມຸດວ່າລຸກມານັ່ງຮູ້ຊ່ວງເມື່ອມາ? ກໍໄປ ບາງເທື່ອກໍ 7-8 ໂມງແຫຼະ ເຮົາລຸກມາ. 7-8 ໂມງ. ບາງເທື່ອກໍ 6 ໂມງເຮົາລຸກມາ. 8 ໂມງເຊົ້າ. ໂດຍ. 8 ໂມງເຊົ້າມັນກໍແຈ້ງແລ້ວລະວະ ມັນກໍຕາເວັນຂຶ້ນແລ້ວລະວະ. 8 ໂມງຍາມໃດ? ບາງເທື່ອເຮົາກໍແມ່ນນົກ ເຮົາມັກນົກ 6 ໂມງ. ຊ່າງລາວວ່າລາວ ເຈົ້າມັກມາຫຍອກລາວຍາມມື້ເຊົ້າຍ່າງເຍີ້ຍໆມາ ແມ່ນບໍ່ລາວເວົ້ານະ? ຈັກໂມງເຈົ້າຍ່າງມາຫາລາວ? 6 ໂມງ. 6 ໂມງຕື່ນເລີຍ. ໂອ້ ອ້າຍກຳລັງຝັນມ່ວນ. 6 ໂມງເຮົານອນຕື່ນ ເຮົານອນຕື່ນ ເຮົາສ່ອງເບິ່ງຕາເວັນ ເຮົາສ່ອງເບິ່ງ ເຮົາກໍລຸກເລີຍ. ຊ່ວງເມື່ອເຫັນຕາເວັນຂຶ້ນກໍລຸກເລີຍບັດນີ້. ໂດຍ. ອັນ ໃຜໜຶ້ງເຂົ້າມື້ເຊົ້າ? ພໍ່ຊ່າງບໍ່ ຫຼືເຈົ້າ? ພໍ່ຊ່າງກັບເຮົາ ໜຶ້ງນຳກັນ. ໂດຍ. ລາວຕື່ນກ່ອນເຈົ້າແມ່ນບໍ່? ໂດຍ. ອ້າຍໄດ້ຍິນວ່າລາວຕື່ນແຕ່ 3 ໂມງ ລາວກໍຕື່ນແລ້ວວະ. ຕື່ນເຊົ້າອີ່ຫຼີ ຕີ 3 ຕີ 4 ກໍລຸກກຸກກົວລະ. ໂພດໂພ ຍອມເດ້ອ້າຍ. ຄືນມື້ວານນີ້ເຮົານອນຕື່ນຕີ 3 ເຮົານອນ ຍ່າງມາຫາລາວເລີຍ. ບໍ່? ໂດຍ. ຕື່ນຕີ 3 ແລ້ວຍ່າງມາຫາລາວເລີຍ. ໂດຍ. ເມື່ອມາ. ນອນບໍ່ຫຼັບແລ້ວ. ບັນຍາກາດຊ່ວງແລງ ໂອ້ ເດີນອີເກີ້ງຂຶ້ນ ຂາວປະແຈ້ຢູ່. ອີເກີ້ງກໍໄດ້. ຄວັນກຸບໆ ມາຕະ. ມີເງິນ 10 ພັນຕິ. ຫຳເພິ່ນກໍໄດ້. ຕອນນັ້ນອ້າຍຄືເຫັນເຈົ້າມີເງິນຫຼາຍເຕີບຢູ່. ເອົາໄປຊື້ຂະໜົມ. ເອົ້າ ເຈົ້າ ຮະ? ອ້າຍຄືເຫັນເຈົ້າມີເງິນຕິດໂຕຫຼາຍເຕີບຢູ່ຕອນ. ຕອນໃດ? ຕອນກ່ອນບຸນ ເຈົ້າໄປຫຼິ້ນບຸນຊ່ວງເຮືອບໍ? ໂດຍ. ເບິດຫຼາຍເຕີບ ເບິດຈັກແສນຫະ? ແສນປຸ້ງ. ແສນປຸ້ງນຳແດ່. ໂດຍ. ເອີ. ແສນປຸ້ງ. ເຫັນເພິ່ນໄປບຸນຊ່ວງເຮືອຊ່ວງນະ ພີ່ນ້ອງເອີຍ. ແລ້ວກໍເຫັນບ່າວນິວ ບ່າວນິວໄປຫາຍິງປືນ. ບໍ່? ໂດຍ. ໄປເລາະງານນຳກັນເລີຍບັດນີ້. ໂດຍ. ເອີ ກໍແມ່ນແຫຼະ ຊ່ວງໜຶ່ງເພິ່ນມີບຸນຊ່ວງເຮືອເດ້. ຈັກມື້ບຸນຊ່ວງເຮືອຫະ? ສາມມື້. ສາມມື້. ໂດຍ. ເບິດແລ້ວບາດ ຈັກເພິ່ນຊິໄປຈັດຢູ່ໃສບາດນີ້. ຈັດຄົນລະເທື່ອເດ້ພີ່ນ້ອງ. ຢູ່ສະຫວັນຈັດກ່ອນ ຢູ່ພີ້ຈັດນຳຫຼັງ. ວັດໃຫຍ່. ຮະ? ວັດມັນໃຫຍ່. ວັດໃຫຍ່ບໍ່? ໂດຍ. ຫຼາຍ ຄົນຫຼາຍບໍ່? ຫຼາຍ. ບໍ່ໄດ້ທ່ຽວຈັກເທື່ອໄດ້ ອ້າຍກໍໄດ້. ເອີ ມີແຕ່ອ້າຍຊິເອົາເງິນໄວ້ໃຫ້ຕິດໂຕເດີຫຳເດີ. ປະຢັດໃຊ້ເດີ ໃຊ້ຕາມເຫດຕາມນັ້ນແຫຼະ. ເອົາ ເອົາໃຫ້ ເອີ ຂອບໃຈ. ເອົາໄປເກັບໄວ້ໃຊ້ ໄປຊື້ຂະໜົມຂະໜົມກິນຫັ້ນແຫຼະ. ແມ່ນຫຍັງເຈົ້າກໍຍັງຢູ່ລະວ່າ ໄຂ່ມີໄວ້ ແມ່ນຫຍັງຍັງເບິດຢູ່ບໍ່? ໂດຍ. ເອີ ຢ່າລືມ ຄັນວ່າ ບຸນຊື້ມາໃຫ້ພຸ້ນ. ໃຜ? ແຕ່ບໍ່ບຸນຊື້ມາໃຫ້ແຕ່ຕອນນັ້ນພຸ້ນ. ພໍ່ຊ່າງເພິ່ນນີ້ແຫຼະ ຄັນວ່າເພິ່ນມາເຊົ້າ ເພິ່ນກະແກະປາກະປ໋ອງກະແປງໃຫ້ລາວມາສູ່ເພິ່ນກິນເດີ. ໂດຍ. ແຕ່ວ່າບໍລິກໍຊື້ມາໄວ້ໃຫ້ລາວຢູ່ ບໍ່ຮູ້ວ່າລາວເບິດແລ້ວບໍ່? ເບິດແລ້ວ. ເບິດແລ້ວ. ຂອງເຮົາຍັງມີຢູ່. ປາກະປ໋ອງກັບໄຂ່ ບໍລິຊື້ມາໃຫ້ລາວຢູ່ ຍັງແຕ່ບໍ່ມີໝີ່ແລ້ວ ບໍ່ໄດ້ເອົາໄວ້ໃຫ້. ເອົາມາໃຫ້ລາວ ໃຫ້ລາວຕົ້ມກິນເອງກໍໄດ້ລາວດອກ. ໂດຍ. ເປັນໝີ່ເປັນຫໍ່ກໍໄດ້ ມາໃຫ້ລາວ ຄົນລະຫໍ່ລາວກໍອີ່ມແລ້ວ. ເຊົ້າເຮົາ ຕອນບ່າຍໂມງເຮົາເອົາມາໃຫ້ລາວ. ເອົາມາໃຫ້ລາວບໍ່? ໂດຍ. ເອົາຫຍັງມາໃຫ້? ໝີ່. ລວກໃສ່ນ້ຳຮ້ອນ. ເອີ ຈ້າ. ໂອ້ຍ. ໂອ້ ເປັນຕາຢ້ານເນາະ ຊີ້ບໍ່? ຍາມມື້ຄືນກໍໄດ້. ໂອ້ ແຕກຊວດໆ. ຄັນຍາມມານອນພີ້ຍັງໄຄແດ່ ມັນໃກ້ເດ້. ອັນເຮືອນພີ້ແລ້ວ ມາບໍ່? ຄັນເຮືອນແລ້ວມານອນເລີຍບໍ່? ໂດຍ. ກະຕູບນະ ເຮັດຢູ່ໄດ້ມ້າງບໍ່? ກໍເຮົາກໍຍັງບໍ່ຮູ້. ປະໄວ້ຫັ້ນບໍ່? ຖາມແມ່ເຮົາ. ປະໄວ້ຫັ້ນແຫຼະ ໄວ້ເກັບເຄື່ອງເກັບຂອງໄວ້ ໄວ້ເຮັດເຮືອນຄົວ. ພີ່ນ້ອງ ໄປກ່ອນ ໄປ ມີແຕ່ຊິເມືອປະເດີຫຳເດີ ບັດນີ້ເດີ. ໂດຍ. ມັນກ່ອນ ໂອ້ ມຶນ ບັດນີ້ຂໍອະນຸຍາດພີ່ນ້ອງ ນັ່ງອັນນີ້ບໍ່ໄດ້ ເພາະວ່າມັນເປັນໜາມ ຢູ່ນີ້ກໍໄດ້ ມັນມຶນຫຼາຍເຕີບ. ມານັ່ງອຸ່ນເຄື່ອງ ຄຸຍກັບບັກຫຳເພິ່ນນີ້ແຫຼະສອງຄົນ ບໍລິກໍໄດ້. ເອີ ຢູ່ນຳເປັນໝູ່ນ້ອງເພິ່ນ ໝູ່ເມືອປະໄປລະ. ໂອ້ຍ ໝູ່ມີຄູ່ເຫງົາອອດຍອດ ຫງອຍເຫງົາລະ ຫງອຍເຫງົາເສົ້າອຸລາລະ. ເອີ ຕິເຕີ ຖ້ວຍຖ້ຽວແລ້ວເຈົ້າເອົາໄປລ້າງເດີ ບັດນີ້ເດີ. ໂດຍ. ລ້າງຂາວຄວາມສະອາດ ຍັງຢູ່ບໍ່ ສັນຫຼອກສັນໄລ? ຍັງຢູ່. ສະອາດຄວາມສະອາດຫັ້ນແຫຼະ. ມາກະພໍ່ຊ່າງລາວລ້າງຊອຍພີ່ນ້ອງເອີຍ. ມາຢູ່ແລ້ວລາວກໍເຮັດເບິ່ງແລ້ວ ຟືນໄຟກໍແລ້ວ ມັນລາມໄປກອງເຟືອງພໍແຮງອີກ ໃສ່ໂຄບໆອີກເຈົ້າ. ລາມຢູ່ ແມ່ນບໍ່ລາມ. ບໍ່ລາມແທ້ບໍ່? ບໍ່ລາມເດີ. ບໍ່ລາມບໍ່? ໂດຍ. ໝັ້ນໃຈບໍ່? ໂດຍ. ມັນມີຫຍ້າດິບ. ແຕ່ຍັງພໍໄດ້ຢູ່ ຊ່ວງນີ້ຫຍ້າມັນຍັງຂຽວຢູ່ ມັນບໍ່ທັນແຫ້ງປານໃດ ຝົນກໍຫາກະຕົກຫວ່າງເວັນນີ້. ໄປ ສະບາຍດີນະຫຳ ຢູ່ດີມີແຮງເດີ. ອ້າຍກັບປ້າກ່ອນ ສະບາຍດີ. ແລ້ວຈັ່ງວ່າກັນ. ໂດຍ. ກັບໄປຫາພັກຜ່ອນຊະ ເຈົ້າກໍໄດ້. ມື້ອື່ນຄັນບໍ່ມີວຽກມີງານກໍເຈີກັນໃໝ່ ອ້າຍຊິມາຫາໃໝ່. ໂດຍ. ເອີ ກໍຍັງຢູ່ນຳນ້ອງເພິ່ນນີ້ແຫຼະ ບໍລິກໍໄດ້ ຕິດຕາມການຊ່ວຍເຫຼືອນ້ອງເພິ່ນ ແລ້ວກໍນີ້ແຫຼະ ເບິ່ງແຍງກັນໄປ ອຸ່ນເຮືອນອຸ່ນຊານໄປ ຊ້ຳຈົນເຮົາພຸ້ນແຫຼະ ຈົນເບິດງົບເຮົາພຸ້ນແຫຼະ ຊ່ຳເຮົາມີພຸ້ນແຫຼະ. ແນວໃດກໍຈັ່ງວ່າກັນເນາະພີ່ນ້ອງເນາະ. ຕົວນີ້ກໍໄດ້ ພໍ່ຊ່າງລາວ ຄັນພໍ່ຊ່າງບໍ່ໄດ້ຍັງບໍ່ທັນເມືອ ຍັງພໍ່ຊ່າງຢູ່. ເອີ ແຕ່ເຮັດຈັ່ງໃດ ໃຊ່ ກໍມັນກໍບໍ່ມີໝູ່ລະ ອ້າຍກໍຫງອຍເຫງົາກັນລະ ອ້າຍກໍໄດ້. ຈັບບໍ່ຍາວ ຍາວເມືອ ບໍ່ຍາວກໍເມືອເດ້ ບ່າວນິວກໍເມືອເດ້ ໂຢ ເພັ່ນຄືກັນລະເຮີ້ຍ. ໄປເກັບໄປໄວ້ເດີຫຳເດີ. ໂດຍ. ເກັບໄວ້ເດີ ເບິ່ງນີ້ແຫຼະ ອຸ່ນເຮືອນອຸ່ນຊານ ອື່ນຈັ່ງວ່າກັນພີ່ນ້ອງເອີຍ. ເຮົາຢູ່ນຳກັນມາວັນທີ ໂອ້ຍ ວັນທີ 5 ແລ້ວບໍ່ນີ້? ເອົາ ບໍ່ຍາວ ມານີ້. ນີ້ໄມ້. ໄມ້ເດ້ ລືມໄມ້ເດ້. ໄປ ໃຄຢູ່ ມີໄຟຢູ່ ມີໄຟເຮືອງຢູ່ ມີໄຟເຮືອງແສງຢູ່ ເຮືອນບັກຫຳເພິ່ນກໍໄດ້ເນາະ ຢູ່ ໄປ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ. ຝາກຕິດຕາມເຄສນ້ອງສາຍຟ້າ ແນວໃດກໍຈັ່ງວ່າກັນເດີພີ່ນ້ອງເດີເນາະ. ກຳລັງເຮັດຫຼັງຄາ 4-5 ມື້ແລ້ວນີ້ກໍໄດ້ ກໍຄ່ອຍເຮັດໄປ ຊ່າງເພິ່ນກໍສອງຄົນເນາະ. ແນວໃດກໍຈັ່ງວ່າກັນ ຢູ່ດີມີແຮງ ໂຊກໝານລ່ຳລວຍ ບາຍບາຍ. ຢ່າລືມເກືອແມວເກືອໝາແດ່ເດີ ຫຳເດີ. ເອົາເຂົ້າໃຫ້ມັນແດ່ໝາຫາ ເກືອມັນແດ່.